ປ້ຳເປະເປະ 3 6 9 12 ນ້ຳນົມກໍຍັງບໍ່ຫຼາຍຢູ່ ຜິດພາດບ່ອນໃດ ໃຫ້ແມ່ລອງເຊັກເບິ່ງ. ໜຶ່ງ ແມ່ມີຄວາມແບບກົດດັນໃນການປ້ຳນົມບໍ່? ປ້ຳນົມທຸກຄັ້ງມີຄວາມຄາດຫວັງກັບປະລິມານນ້ຳນົມບໍ່? ທຸກຄັ້ງທີ່ປ້ຳຄືວ່າແປັບດຽວຮອດໂມງປ້ຳແລ້ວ ແປັບດຽວຮອດໂມງປ້ຳແລ້ວ ເກີດຄວາມເມື່ອຍຄວາມທໍ້ບໍ່? ອາຫານຍັງຄະລຳເກີນໄປບໍ່? ໃຈແມ່ບໍ່ມີຄວາມສຸກ ມີຄວາມຄຽດບໍ່? ວິທີການປ້ຳນົມ ປ້ຳແຄ່ແບບ 10 ນາທີ 5 ນາທີລະເຊົາ ນ້ຳນົມບໍ່ອອກ ນ້ຳນົມບໍ່ຍ່ອຍລະຢຸດປ້ຳໄປບໍ່? ເຊັກເບິ່ງນະ ຖ້າວ່າໂຕເອງມີອາການເຫຼົ່ານີ້ຢູ່ ແກ້ໄດ້ງ່າຍໆເລີຍຈ້ະ. ໃນເມື່ອເຮົາຫັນຈະມາເປັນສາຍປ້ຳນົມໃຫ້ລູກກິນແລ້ວ ເຮົາຕ້ອງຮຽນຮູ້ ໜຶ່ງ ລະບົບຂອງເຄື່ອງປ້ຳ ສອງ ວິທີການປ້ຳ ສາມ ສະພາວະຈິດໃຈ ແລະ ເປົ້າໝາຍທີ່ເຮົາຊິໃຫ້ນົມລູກກິນ. ການປ້ຳແມ່ເປົ້າຈະແນະນຳເນາະ ຖາມວ່າແມ່ໃດປ້ຳຢູ່ ເຮັດ 6 9 32 ຫຍັງແລ້ວ ນ້ຳນົມກໍຍັງບໍ່ຫຼາຍຢູ່ ປ້ຳເທົ່າໃດນ້ຳນົມກໍຍັງແຄ່ອອນສອງອອນຢູ່ ຍັງບໍ່ພໍໃຫ້ລູກກິນຢູ່ ຈົນແມ່ຕ້ອງເສີມນົມຜົງຫັ້ນນະ ລອງມາປ້ຳວິທີແມ່ເປົ້າເບິ່ງເດີ. ເປັນວິທີທີ່ແມ່ເປົ້າໃຊ້ເອງແລ້ວໄດ້ຜົນຈິງ ຄືປ້ຳແບບນີ້ອະ ຕັ້ງແຕ່ລູກສອງຈົນລູກສາມ ແມ້ແຕ່ຊ່ວງເວລາທີ່ນ້ຳນົມຕົວເອງເລີ່ມຫົດ ຕົວເອງກໍກູ້ນົມແບບນີ້ ວິທີນີ້ເຊັ່ນກັນ. ໃຫ້ແມ່ເບິ່ງທີ່ເຄື່ອງປ້ຳນົມແມ່ວ່າມັນມີລະບົບສອງລະບົບບໍ່ ລະບົບໝູດກະຕຸ້ນກັບລະບົບດຶງນ້ຳນົມ. ຖ້າມີສອງລະບົບນີ້ແລ້ວ ໃຫ້ແມ່ຊື້ເຄື່ອງປ້ຳແບບນີ້ເລີຍ. ແລະ ເວລາເຮົາປ້ຳ ໃຫ້ແມ່ເອົາເວລາຕາມກິດຈະວັດປະຈຳວັນທີ່ເຮົາຕື່ນ. ບາງຄົນຈະໄປກົດດັນຕົວເອງວ່າຕ້ອງ 3 6 9 12 ເປະໆ ໂດຍບໍ່ປັບຕາມຊີວິດປະຈຳວັນທີ່ຕົວເອງເປັນຢູ່ ມັນກໍເລີຍເກີດພາວະຄວາມຄຽດ ຄວາມກົດດັນຂອງຮ່າງກາຍແບບບໍ່ຮູ້ໂຕ. ດັ່ງນັ້ນ ຖ້າວ່າແມ່ຢາກໄດ້ນົມຫຼາຍເນາະ ຢາກມີນ້ຳນົມຫຼາຍ ຢາກປ້ຳໃຫ້ມັນໄດ້ນົມຫຼາຍຫັ້ນນະ ຢາກມີສະຕັອກຫັ້ນນະ ແມ່ຕ້ອງປັບຕາມເວລາທີ່ແມ່ ຊີວິດປະຈຳວັນ ຕາມເວລາແມ່ວ່າງ. ເຊັ່ນ ແມ່ເລີ່ມປ້ຳຮອບແລກຂອງມື້ເລີຍ ຄືຫຼັງເຮົາຕື່ນນອນ ຫຼັງເຮົາຕື່ນນອນ ເຮົາຕື່ນຈັກໂມງກໍຢ່າ ໃຫ້ນັບຕອນໂມງນັ້ນເປັນເວລາປ້ຳຂອງເຮົາ. ເຮົາປ້ຳ ເຮົາຕື່ນ ສົມມຸດວ່າແມ່ຕື່ນ 7 ໂມງເຊົ້າ ແມ່ກໍໃສ່ເຄື່ອງປ້ຳທັນທີ ກ່ອນອອກຈາກຫ້ອງ ໃສ່ເຄື່ອງປ້ຳເລີຍໃນ 7 ໂມງເຊົ້ານັ້ນ ໃສ່ປ້ຳໄປປະມານເຄິ່ງຊົ່ວໂມງເນາະ. ໃຊ້ເວລາໃນການປ້ຳແຕ່ລະຮອບຕ້ອງເຄິ່ງຊົ່ວໂມງ ແລ້ວເວລາເຮົາປ້ຳໄປໄດ້ 10 ນາທີ ນ້ຳນົມເຮົາຈະເລີ່ມບໍ່ຍ່ອຍແມ່ນບໍ່? ພໍນ້ຳນົມເລີ່ມບໍ່ຍ່ອຍ ໃຫ້ແມ່ປັບມາເປັນໂໝດກະຕຸ້ນຄືນ ກະຕຸ້ນຢູ່ຫັ້ນຈົນກວ່າເຫັນນ້ຳນົມເລີ່ມຍ່ອຍລົງມາ ແລ້ວແມ່ຄ່ອຍປັບມາເປັນໂໝດດຶງນ້ຳນົມ ດຶງຮີນໄປ ພໍນ້ຳນົມເລີ່ມບໍ່ຍ່ອຍອີກລະ ກັບໄປເປັນໂໝດກະຕຸ້ນອີກ. ແບບນີ້ຊິເຮັດໃຫ້ຫົວນົມແມ່ບໍ່ແຕກ ແລະ ແມ່ຈະບໍ່ເຈັບ ແລະ ນ້ຳນົມທີ່ແມ່ປ້ຳອອກມາຈະໄດ້ຫຼາຍອີກ. ແຕ່ວ່າມັນບໍ່ແມ່ນວ່າເຮົາເຮັດປຸບແລ້ວມັນຊິຫຼາຍເລີຍນະ ມັນຕ້ອງອາໄສຄວາມມີວິໄນ ປ້ຳຕໍ່ເນື່ອງ. ແມ່ປ້ຳໄປໄດ້ 10 ນາທີ ນ້ຳນົມບໍ່ຍ່ອຍ ປັບມາເປັນໂໝດກະຕຸ້ນ ກະຕຸ້ນໄປ ນ້ຳນົມເລີ່ມຍ່ອຍອອກມາ ປັບໄປເປັນໂໝດດຶງ ສະຫຼັບໄປຈົນຮອດ 30 ນາທີ. ພໍຮອດ 30 ນາທີ ພັດນາທີທີ 30 ກຳລັງຊິຖອດເຄື່ອງປ້ຳນີ້ນະ ພັດວ່ານ້ຳນົມຍ່ອຍອອກມາ ເຮົາກໍປ້ຳຕໍ່ໄປເລີຍຈ້ະ ຈົນກວ່ານ້ຳນົມມັນຢຸດໄຫຼແລ້ວເຮົາຄ່ອຍຢຸດ. ແລ້ວໃຫ້ເຮົາເບິ່ງໂມງນະ ເວລາຕອນເຮົາຢຸດປ້ຳ ຕອນເຮົາຖອດເຄື່ອງປ້ຳນີ້ ຕອນຈັກໂມງ. ສົມມຸດວ່າຮອບນີ້ນ້ຳນົມຍັງໄຫຼຢູ່ ແລ້ວແມ່ປ້ຳຕໍ່ໄປຈົນຮອດ 40 ນາທີ 40 ນາທີ ມັນກໍ ສົມມຸດວ່າເຮົາຕື່ນມາ 7 ໂມງ ເຮົາຊິປ້ຳແລ້ວປະມານ 8 ໂມງຍັງ 20 ເນາະ 8 ໂມງຍັງ 20 ແມ່ປ້ຳແລ້ວ ຮອບປ້ຳຕໍ່ໄປຂອງແມ່ກໍຈະເປັນຕອນ 10 ໂມງຍັງ 20 ກໍສ່ຳກັບ 9 ໂມງ 45 ຫັ້ນນະ 10 ໂມງຍັງ 20 ແລ້ວຈຶ່ງເຂົ້າເຄື່ອງປ້ຳ. ບາງຄົນຈະເປະໆ ຜ່ານມາ ສັງເກດບໍ່ ທີ່ເຂົາເຈົ້າວ່າ 3 6 9 12 ເຈົ້າຊິປ້ຳແລ້ວຕອນໃດກໍຢ່າ ຂ້ອຍເອົາເຕົ້ານົມເຂົ້າ ເອົາກວຍປ້ຳເຂົ້າຕອນ 6 ໂມງ ຂ້ອຍຕ້ອງຮອບຕໍ່ໄປ ແລ້ວຂ້ອຍຊິປ້ຳແລ້ວຕອນ 6 ໂມງເຄິ່ງ 7 ໂມງຍັງອີ່ຫຍັງກໍຢ່າ ຮອບຕໍ່ໄປຂ້ອຍຕ້ອງປ້ຳອີກແລ້ວເດ້ຕອນ 9 ໂມງ ຄືຮອບວຽນມັນບໍ່ທັນໄດ້ຮອດ 3 ຊົ່ວໂມງ ຫາກໍ 2 ຊົ່ວໂມງປາຍ ເຈົ້າໃສ່ເຄື່ອງປ້ຳອີກ ເຈົ້າເກີດເປັນແບບພາວະກົດດັນ ຄືວ່າປ້ຳແລ້ວແປັບດຽວໜຶ່ງ ໄດ້ໃສ່ເຄື່ອງປ້ຳອີກແລ້ວ ຊີ້ຫັ້ນນະ. ດັ່ງນັ້ນແມ່ແນະນຳຕາມແມ່ເປົ້າບອກນີ້ເລີຍ ກໍຄືເຮົາໃສ່ເຄື່ອງປ້ຳ ເຮົາປ້ຳແລ້ວໂມງໃດ ເຮົາກໍເບິ່ງໂມງ ແລະ ຊ່ວງແລກເກີດຫາ 1 ເດືອນ ຊ່ວງນ້ຳນົມເຮົາຍັງບໍ່ຫຼາຍນີ້ນະ ຫຼື ຊ່ວງເຮົາກູ້ນ້ຳນົມກໍຕາມ ໃຫ້ແມ່ປ້ຳທຸກ 2 ຊົ່ວໂມງ ທຸກ 2 ຊົ່ວໂມງນະ. ເພາະວ່າຫຍັງ? ເພື່ອກະຕຸ້ນຮ່າງກາຍເຮົາໃຫ້ມັນຮັບຮູ້ການຜະລິດນ້ຳນົມເພີ່ມຂຶ້ນ. ເພາະວ່າຖ້າເຮົາບໍ່ມີການກະຕຸ້ນ ເຈົ້າຊິກິນໄປຮ້ອຍແປດຢາ ເຈົ້າບໍ່ມີການກະຕຸ້ນລະບາຍນ້ຳນົມເຈົ້າອອກມາເລີຍຫັ້ນນະ ນ້ຳນົມເຈົ້າບໍ່ເພີ່ມເດີ້ ແຖມຊິຫຼຸດປະລິມານການຜະລິດນ້ຳນົມລົງໄປອີກ ນ້ຳນົມກໍຈະຫົດລົງໄປອີກ. ດັ່ງນັ້ນເຮົາຕ້ອງກະຕຸ້ນຮ່າງກາຍເຮົາໃຫ້ຮັບຮູ້ການຜະລິດນ້ຳນົມເພີ່ມກ່ອນ ກໍຄືຕ້ອງປ້ຳທຸກ 2 ຊົ່ວໂມງກ່ອນ. 2 ຊົ່ວໂມງນັບຈາກເວລາເຮົາປ້ຳນົມແລ້ວ ບໍ່ແມ່ນນັບຈາກເວລາທີ່ເຮົາໃສ່ເຄື່ອງປ້ຳ ນັບຈາກເວລາທີ່ເຮົາຖອດເຄື່ອງປ້ຳອອກ. ຫຼັງຈາກເຄື່ອງປ້ຳ ເຂົ້າໃຈແລ້ວເນາະ ວິທີການປ້ຳ. ບັດນີ້ເຮົາປ້ຳວຽນໄປຈົນຮອດຮອບສຸດທ້າຍ. ຄັນປ້ຳທຸກ 2 ຊົ່ວໂມງ ມັນຊິປ້ຳໄດ້ມື້ໜຶ່ງເຈັດຫາແປດຮອບ. ໂອ້ຍ ບໍ່ແມ່ນ ຄັນທຸກ 2 ຊົ່ວໂມງນີ້ ມັນຊິໄດ້ຢູ່ 8 ຫາ 10 ຮອບຕໍ່ມື້. ແລ້ວບັດນີ້ກາງເດິກເດ ເຮົາຊິເຮັດຈັ່ງໃດບັດນີ້? ສົມມຸດວ່າຮອບສຸດທ້າຍຂອງມື້ ມັນຈະຕົກຢູ່ຕອນ 9 ໂມງກາງຄືນ. ພໍແມ່ປ້ຳແລ້ວປຸບ ປະມານ 9 ໂມງເຄິ່ງ ແຕ່ແມ່ບໍ່ທັນໄດ້ນອນເລີຍ 10 ໂມງເຄິ່ງ 11 ໂມງຍັງ ແມ່ຈຶ່ງຊິຫຼັບຊີ້ນະ ຈຶ່ງເຂົ້ານອນຊີ້ນະ. ໃຫ້ແມ່ເຂົ້າເຄື່ອງປ້ຳອີກຮອບໜຶ່ງກ່ອນນອນ. ຊິແລ້ວຕອນຈັກໂມງກໍຢ່າ ຫ່າງກັນຊົ່ວໂມງໜຶ່ງກໍຢ່າ ໃຫ້ແມ່ໃສ່ເຄື່ອງປ້ຳກ່ອນ ແລ້ວຈຶ່ງປ້ຳແລ້ວຕາມແມ່ເປົ້າແນະນຳ ແລ້ວຄ່ອຍເຂົ້ານອນ. ນອນໄປສັກປະມານຊ່ວງ 1 ໂມງ 2 ໂມງ ຫຼືວ່າຊ່ວງເວລາລູກຕື່ນມາກິນນົມກາງເດິກ. ຢ່າງໜ້ອຍໃຫ້ເຮົາໄດ້ນອນຍາວ ຕອນຊ່ວງເຮົາຫຼັບໄປໃໝ່ໆນະ ໃຫ້ໄດ້ 3 ຊົ່ວໂມງກ່ອນ ຢ່າງໜ້ອຍ 3-4 ຊົ່ວໂມງກ່ອນ ແລ້ວລູກຮູ້ເມື່ອມາກິນນົມກາງເດິກຫັ້ນນະ ເຮົາກໍລຸກຂຶ້ນມາປ້ຳຕອນລູກຕື່ນມາກິນນົມ. ເອົານົມເນຍໃສ່ປາກລູກນຳ ແລ້ວເຮົາກໍປ້ຳນົມເຮົາໄປນຳ. ປ້ຳຮອບເດິກຢ່າງໜ້ອຍໜຶ່ງຮອບເດີ້. ຫຼາຍແມ່ທີ່ວ່າບໍ່ລຸກມາປ້ຳຮອບເດິກ ແລ້ວຜົນຕາມມາຄືນ້ຳນົມເຮົາໜ້ອຍສຸດ. ນ້ຳນົມເຮົາບໍ່ເພີ່ມເລີຍ. ເພາະວ່າຫຍັງ? ຊ່ວງເວລາກາງຄືນມັນເປັນຊ່ວງເວລາຕັ້ງແຕ່ 12 ໂມງກາງຄືນຫາ 6 ໂມງເຊົ້ານີ້ນະ ເປັນຊ່ວງເວລາທີ່ຮ່າງກາຍເຮົາຜະລິດນ້ຳນົມໄດ້ດີທີ່ສຸດ ແລະ ໄດ້ຫຼາຍທີ່ສຸດ. ສັງເກດບໍ່ ຮອບເຮົາປ້ຳຕອນເຊົ້າຕື່ນນອນມາໃໝ່ໆນີ້ນະ ນ້ຳນົມເຮົາຊິອອກຫຼາຍ. ແຕ່ພໍຮອບທີສອງທີສາມໄປ ນ້ຳນົມອອກໜ້ອຍ ເພາະວ່າຮອບກາງຄືນເຮົາບໍ່ໄດ້ປ້ຳ ມັນກໍເລີຍສະສົມໃນຮ່າງກາຍເຮົາ. ຮອບຊ່ວງເຊົ້າກ່ອນຕື່ນ ຫຼັງຕື່ນເຮົາປ້ຳ ມັນຈຶ່ງອອກມາຫຼາຍໃຫ້ເຮົາ. ແລ້ວເຮົາປ້ຳຮອບເດິກຢ່າງໜ້ອຍໜຶ່ງຫາສອງຮອບ ແລ້ວເຮົາກໍນອນຍາວໄປເລີຍ ແລ້ວຈຶ່ງຕື່ນມາປ້ຳອີກຮອບໜຶ່ງຕອນເຊົ້າ. ກາງຄືນບໍ່ຈຳເປັນຕ້ອງທຸກ 2 ຊົ່ວໂມງກໍໄດ້ ກາງຄືນຢ່າງໜ້ອຍແບບໜຶ່ງຫາສອງຮອບກໍພໍ. ຄັນເຮົານອນເວັນກໍໄດ້ປ້ຳຮອດສອງຮອບ ຄັນເຮົານອນເດິກກໍໄດ້ປ້ຳຮອບໜຶ່ງຊີ້ນະ. ແລ້ວຫຼັງຈາກນັ້ນຕອນແຈ້ງມາ ຕອນເຮົາຕື່ນເລີຍ ເຮົາຄ່ອຍປ້ຳອີກຮອບ ແຕ່ໄລຍະເວລາບໍ່ເກີນ 4 ຊົ່ວໂມງນະ. ເພາະວ່າບາງຄົນຈະມັກປະນົມຄ້າງເຕົ້າເກີນ 4 ຊົ່ວໂມງ. ຄັນເຮົາປະນົມຄ້າງເຕົ້າເຮົາເກີນ 4 ຊົ່ວໂມງ 5 ຊົ່ວໂມງ ແລ້ວນ້ຳນົມເຮົາມັນຈະອອກໜ້ອຍ ຈະມາໜ້ອຍ ນ້ຳນົມເຮົາຈະບໍ່ເພີ່ມ ການປ້ຳນົມເຮົາມັນຈະບໍ່ເປັນຜົນ. ດັ່ງນັ້ນແມ່ຕ້ອງເຂົ້າໃຈກົນໄກການຜະລິດນ້ຳນົມຂອງຮ່າງກາຍກ່ອນ. ຮ່າງກາຍເຮົາມັນຈະກະຕຸ້ນກະຮັບຮູ້ການຜະລິດນ້ຳນົມແບບໂອໂຕ້. ຍິ່ງເຈົ້າກະຕຸ້ນ ຍິ່ງເຈົ້າໃຫ້ລູກເຂົ້າເຕົ້າໄວ ຫຼືວ່າເຈົ້າປ້ຳໄວ ແລະ ເຈົ້າມີວິໄນໃນການປ້ຳທຸກຊ່ວງແລກເກີດ 2 ຊົ່ວໂມງເປະໆໆ ຕາມວິທີແມ່ເປົ້າແນະນຳ. ຫຼັງຈາກນ້ຳນົມເຮົາມາຫຼາຍ ເຮົາຫຼຸດຜ່ອນມາເປັນ 3 ຊົ່ວໂມງໄດ້ເດີ້ແມ່ໆ ແຕ່ບໍ່ໃຫ້ປ່ອຍນົມຄ້າງເຕົ້າເກີນ 4 ຊົ່ວໂມງ. ສຳລັບແມ່ທີ່ນ້ຳນົມມາຫຼາຍແລ້ວ ຖ້າແມ່ໃດທີ່ວ່ານ້ຳນົມມາໜ້ອຍຢູ່ ບໍ່ໃຫ້ປ່ອຍຄ້າງເຕົ້າເກີນ 3 ຊົ່ວໂມງ ກໍຄືບໍ່ປ້ຳອອກ ບໍ່ໃຫ້ລູກດູດເລີຍ ຈົນກາຍ 3 ຊົ່ວໂມງໄປແລ້ວ ຍັງບໍ່ໃຫ້ລູກດູດ ບໍ່ມີການລະບາຍອອກ. ເພາະວ່າຫຍັງ? ຄັນເຮົາປ່ອຍຄ້າງເຕົ້າໄປເລື້ອຍໆ ຮ່າງກາຍ ຄືແມ່ເປົ້າບອກ ມັນໂອໂຕ້ ມັນຮັບຮູ້ວ່າບໍ່ຕ້ອງການຜະລິດນົມເພີ່ມແລ້ວແມ່ນບໍ່? ບໍ່ຕ້ອງການນ້ຳນົມເພີ່ມແມ່ນບໍ່? ມັນກໍຈະຢຸດການຜະລິດ. ເຈົ້າແມ່ນຢູ່ບາງຄົນນະ ຈະປ່ອຍແບບວ່າ ປ່ອຍນົມຄ້າງເຕົ້າແບບວ່າຈົນເບັງຈົນຫຍັງແລ້ວມາປ້ຳອອກ ຮູ້ສຶກວ່າມັນໄດ້ຫຼາຍ ແລ້ວຢາກປ່ອຍນົມຄ້າງເຕົ້າຈົນເບັງແລ້ວຄ່ອຍປ້ຳຊີ້ຫັ້ນນະ. ແຕ່ທີ່ຈິງຄືມັນເປັນສັນຍານເຕືອນທີ່ຊິເຮັດໃຫ້ນ້ຳນົມແມ່ໜ້ອຍລົງ, ຢຸດການຜະລິດນ້ຳນົມຂອງແມ່ ແລະ ນ້ຳນົມແມ່ກໍຈະຫົດ. ສັງເກດບໍ່ ບາງຄົນນະ ປ້ຳໆໆມາຢູ່ດີໆ ພໍອາທິດທີສອງທີສາມມາ ຢູ່ຊື່ໆນ້ຳນົມແຫ້ງ ແບບບໍ່ຮູ້ສາເຫດ ທັງໆທີ່ມື້ວານມື້ກ່ອນນີ້ຍັງປ້ຳໄດ້ຫຼາຍຢູ່ຊີ້ຫັ້ນນະ. ສຳລັບແມ່ໃດທີ່ວ່າມີບັນຫາຫຼັງເກີດ ບັນຫາສຸຂະພາບ ຫຼືວ່າຍັງບໍ່ເຂົ້າໃຈວິທີການປ້ຳ ທັກມາປຶກສາແມ່ເປົ້າໄດ້. ດຽວ EP ໜ້າຈະມາແນະນຳຫ້າວິທີໃນການເຮັດໃຫ້ນ້ຳນົມຫຼາຍ.